ສະບາຍດີທ່ານຜູ້ຊົມທັງຫຼາຍ. ມື້ນີ້ຂ້າພະເຈົ້າຢາກແນະນຳ ຫຼືວ່າຢາກແບ່ງປັນເນາະ ຄວາມຮູ້ເລັກໆນ້ອຍໆ ທີ່ຂ້າພະເຈົ້າໄດ້ເກັບກ່ຽວເປັນປະສົບການ ແລະ ທີ່ໄດ້ສຶກສາຄົ້ນຄວ້າໄວ້ເນາະ. ນັ້ນກໍຄືປຶ້ມນີ້ເນາະ, ປຶ້ມພາສາຈີນບໍ່ຕ້ອງໃຊ້ສູດ ຂອງອາຈານ ກັບ ແກ້ວທຳມະວົງເນາະ, ເພິ່ນໄດ້ຮວບຮວມໄວ້ໃນປຶ້ມຫົວນີ້ ໂດຍຄັດຈ້ອນເອົາຄຳເວົ້າ ຈະເປັນຄຳເວົ້າ ແລະ ຄຳສຸພາສິດຂອງຄົນດັງໆຂອງທົ່ວໂລກເລີຍເນາະ, ບໍ່ວ່າຈະເປັນນັກຮ້ອງ ນັກຈິດຕະວິທະຍາ ແລະ ນັກ ຫຼາຍໆທ່ານເນາະ, ເພິ່ນໄດ້ຮວບຮວມໄວ້ຕົວນີ້ເນາະ, ຈະຄັດຈ້ອນເອົາເນື້ອຫາສາລະໄວ້ໃຫ້ພວກເຮົາໄດ້ຊົມໃຊ້ ໄດ້ອ່ານ ໄດ້ສຶກສາຄົ້ນຄວ້າເນາະ. ເພາະປຶ້ມຫົວນີ້ເຮັດໃຫ້ຂ້າພະເຈົ້າປ່ຽນຊີວິດ ທັດສະນະຄະຕິເນາະ ແລະ ຄວາມຄິດ ແລະ ມຸມມອງຂອງຂ້າພະເຈົ້າປ່ຽນໄປເນາະ. ກ່ອນທີ່ຂ້າພະເຈົ້າບໍ່ໄດ້ສຶກສາ ບໍ່ໄດ້ອັນນີ້ ຂ້າພະເຈົ້າກໍ ອັນນີ້ຄິດຢ່າງໜຶ່ງເນາະ, ແຕ່ບໍ່ໄດ້ໝາຍຄວາມວ່າມີອະຄະຕິ ຫຼືວ່າແມ່ນຫຍັງດອກ, ແຕ່ວ່າຂ້າພະເຈົ້າຄິດວ່າປຶ້ມຫົວນີ້ມີຄວາມສຳຄັນຫຼາຍເນາະ, ເຮັດໃຫ້ຂ້າພະເຈົ້າປ່ຽນຊີວິດ ໜ້າມືເປັນຫຼັງມືເນາະ, ແບບປ່ຽນໄປທາງທີ່ດີເນາະ, ບໍ່ແມ່ນວ່າປ່ຽນໄປທີ່ບໍ່ດີ. ໃຫ້ຂ້າພະເຈົ້າປະສົບຜົນສຳເລັດໃນໜ້າທີ່ວຽກງານ ຫຼືໃນຄວາມຮັກຂອງຂ້າພະເຈົ້າເນາະ. ສະນັ້ນຂ້າພະເຈົ້າຢາກແນະນຳຕົວນີ້ເນາະ, ຜູ້ໃດສົນໃຈກໍໄປຊອກຫາກໍໄດ້ເນາະ, ຫຼືວ່າຜູ້ໃດຕ້ອງການເນາະ ສັ່ງຊື້ ກໍສັ່ງຊື້ໂດຍກົງຈາກປຶ້ມຈຳໜ່າຍກໍໄດ້ເນາະ. ເສີດເຂົ້າໄປຢູ່ເຟສບຸກເນາະ, ເສີດເຂົ້າໄປວ່າດີບຸກເນາະ, ໄປສັ່ງຊື້ນຳເພິ່ນໄດ້ເນາະ. ຫຼືວ່າຢາກຕິດຕາມ ຢາກເບິ່ງຜົນງານຂອງເພິ່ນກໍເສີດເຂົ້າໄປເນາະ, ກັບ ແກ້ວທຳມະວົງເນາະ, ຈະເປັນພາສາລາວ ຫຼືວ່າພາສາອັງກິດກໍໄດ້ເນາະ. ແລ້ວກໍໄປຕິດຕາມ ຫຼືຢາກຄອມເມັນ ຫຼືຈະເປັນຄຳຖາມຄຳຕອບອີ່ຫຍັງຢູ່ຫັ້ນໝົດເນາະ. ໄປເສີດໄປຖາມເພິ່ນໂລດເນາະ, ບໍ່ເປັນຫຍັງ ເປັນກັນເອງ.